ານກິນເດີແມ່ເດີ. ເຮັດກະບາບທຸກຄົນເອີຍ. ຢູ່ກັນສອງເຖົ້າ ສອງພໍ່ແມ່ ລູກກະຕາມພາສາພື້ນບ້ານເຮົາວ່າເປັນບ້າ. ເພິ່ນບໍ່ໄດ້ມັດຄືເຂດທາງເຮົາເລີຍນະ. ໂອ້ ພຸ້ນ. ຕອນເຊົ້ານີ້ເພິ່ນໄປກຽມໄປໄຮ່ໄປສວນແລ້ວທຸກຄົນເອີຍ. ເບິ່ງນີ້ ຕັດກະຍັງທາງຫຼັງນີ້ແມ່ນລະ ໃສ່ພ້າໃສ່ມີດໄປຊະ. ວຸ້ນວັນວຸ້ນວັນ ໂອ້ ແຕກຊົວໆຊະ. ໂອ້ ມີຮ້ານຂາຍເຄື່ອງ ຮ້ານຂາຍເຄື່ອງເພິ່ນ. ເອົາ ກາບທັກທາຍ ແລະ ກໍສະບາຍດີໝົດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວນ້ອງວັນ ວິຖີຊາວບ້ານ ເຊັ່ນເກົ່າເຊັ່ນເດີມທຸກຄົນ. ກໍຕອນນີ້ເຮົາຍັງຢູ່ບ້ານສະແລນ ບ້ານສະແລນເໜືອທຸກຄົນເອີຍ. ເຮົາອອກຈາກບ້ານສະແລນໃຕ້ ຊິເຂົ້າບ້ານສະແລນເໜືອບັດນີ້. ກໍຕິດຕາມວິຖີຊີວິດນະ ຂອງຊາວບ້ານເພິ່ນ. ບ້ານສະແລນນີ້ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດໄດ໋. ຄືບ້ານນີ້ຫັ້ນຢູ່ຕາມພູຕາມເຂົາວ່າຊະທຸກຄົນເອີຍ. ແຕ່ວ່າຝົນຟ້າອາກາດຖືວ່າດີຫຼາຍທຸກຄົນເອີຍ. ຖືວ່າຝົນນີ້ຊິຕົກເປັນຊ່ວງເປັນຊ່ວງນະ ແຕ່ກໍບໍ່ແຮງທຸກຄົນ ເປັນພ້ອຍມືດຟ້າມືດຝົນນີ້ແຫຼະ. ຊິແຕກຕ່າງກັບທາງເຮົາຫຼາຍທຸກຄົນເອີຍ. ຊາວບ້ານສ່ວນຫຼາຍແຖວນີ້ລະປູກໝາກກາເຟທຸກຄົນ ແລ້ວກໍເຮັດມັນຕົ້ນທຸກຄົນເອີຍ ແລ້ວກໍເຮັດໄຮ່ເປັນອາຊີບນະ ເປັນຊົນເຜົ່າ ຖືວ່າເປັນບ້ານຊົນເຜົ່າທຸກຄົນນະ. ເຫັນບໍ່ ແຖວນີ້ເຮືອນຊານເພິ່ນນີ້ ເພິ່ນຊິເຈື່ອນພູໜ່ວຍນີ້ແຫຼະ ໃຫ້ມັນພຽງໆນະ ພູໜ່ວຍນ້ອຍໆນີ້ ພຽງແລ້ວເພິ່ນກໍປຸກເຮືອນໃສ່. ອັນນີ້ໝາກກາເຟທຸກຄົນ ໝາກກາເຟນີ້ເພິ່ນປູກຫຼາຍແຖວນີ້ ໂອ້ ມີແຕ່ໝາກກາເຟທັງໝົດນະ. ນີ້ແມ່ນໝົດນະ ແຖວຂຸມນີ້ ເລັກໆນ້ອຍໆນີ້ ຖືວ່າມັນໜາວເຂດນີ້ ອາກາດໜາວ ອາກາດຊຸ່ມຊື່ນ ຖືວ່າເໝາະສົມໃນການປູກໝາກກາເຟ. ກໍຖືວ່າຖະໜົນຫົນທາງຖືວ່າດີທຸກຄົນເອີຍ ເປັນທາງຍ່າງນະ. ນີ້ ເຮືອນເພິ່ນນີ້ກໍອ້ອມຮົ້ວຄັກແນ່ນະ ໃສ່ຕາໜ່າງພຸ້ນທຸກຄົນເອີຍ. ແຕ່ຮູ້ສຶກວ່າສັດແຖວນີ້ນີ້ ປະເພດໝູນີ້ບໍ່ຄ່ອຍເຫັນທຸກຄົນ ບໍ່ຄ່ອຍເຫັນໝູ. ສ່ວນຫຼາຍເພິ່ນຊິລ້ຽງເປັດລ້ຽງໄກ່. ເພິ່ນຢູ່ນີ້ຄັກທຸກຄົນນະ ຊື່ວ່າໃຊ້ແຮງງານຄົນ ຜູ້ຂຸດດິນໂຕນີ້ທຸກຄົນນະ. ເພິ່ນເອົາຈົກນີ້ໄດ້ຂຸດ. ມີຫົວສີໄຄ ທາງລຸ່ມກໍເປັນຫ້ວຍທຸກຄົນນະ. ອໍ ເພິ່ນເຮັດໜອງສະເລີຍໄດ໋ທຸກຄົນ. ປ້າ ຫົວເຄາະຫົວຂາ ວ່າຊະນະ. ອາຈ້ອຍກະຍັງເນາະ. ຮະ ກະພ້າບໍ່? ຂ້ອຍເອີ້ນກະຍັງ. ອັນນີ້ນີ້ ອາເດີ ແກ້ວ ອັນນີ້ກະໂປະ ແກ້ວ. ອາເດີ ພາສາໂຕກະໂປະບໍ່? ເຮົາເອີ້ນຄອງ ຄອງ ແຕ່ວ່າຄອງກວດບໍ່ຄືກັນ ບໍ່ມີງາ ມັນແນວຄອງ ອັນນີ້ບໍ່ມີງາ. ສ່ວນຫຼາຍລະມາເຫັນເຂດນີ້ ທາງເຊໂປນເຮົານີ້ ອັນນີ້ ໂຕນີ້ ອາດື ໃຕ້ກໍເອີ້ນອາດື ອາດື ແມ່ນນີ້ແຫຼະ ພາກໃຕ້ນີ້ ອາດືນີ້ຢາກແມ່ນແບບນີ້ເນາະ ຢາກຄືຄອງ ແຕ່ ເຈົ້າຊິໄປ ກະຕາ ອັນນີ້ລະເຮັດໃຫ້ຫຼານນ້ອຍ ອໍ ຫຼານນ້ອຍໄປຊ້ອນປາ ເກັບຜັກ ພໍດີເນາະ ເກັບຜັກ ຜັກນອກ ຜັກຫອມເປ ເຂົາເກັບຊະນີ້ແຫຼະ ໄປເກັບຫອຍຢູ່ຕາມຫົວໄຮ່ໄປນາ ຫຼານນ້ອຍ ເນາະ ໂຕນີ້ຂອງຜູ້ໃຫຍ່ເນາະ ອັນນີ້ສະອອງ ກຸ້ຍເອົາ ໂອ້ ໃສ່ເຊືອກເອົາໄດ້ນີ້ ເຊືອກ ສາຍຢາງ ສາຍຢາງ ສາຍຢາງທີ່ເຂົາເຈົ້າໄປສານກະຕ່າຢາງ ແມ່ນ ມັນເດ້ ສາຍໂຕນີ້ ໂອ້ ຍາມເດືອນ 4 ເດືອນ 5 ອາກາດ ເຮືອນເນາະ ນີ້ເນາະ ປູກກາເຟເນາະພໍ່ເນາະ ກາເຟ ແມ່ນໝົດບໍ່ກາເຟເຈົ້າໝົດບໍ່? ອັນນີ້ເປັນເຮືອນຊານ ສະເພາະເຮືອນຄົນ ບ້ານເນາະ ກິນເຂົ້າ ນີ້ກໍກາເຟ ເຮືອນກໍຢູ່ກັບບ້ານ ຄົນຢູ່ບ້ານ ໂຕນັ້ນບໍ່ກາເຟພໍ່ ອັນນີ້ເດີຂອງເຈົ້ານີ້ ຢູ່ເຂດນີ້ບໍ່? ແນ່ ຢູ່ເຮືອນຂ້ອຍແນ່. ອັນນີ້ເຮືອນເຈົ້າ ຢູ່ຈັກຄົນເຮືອນນີ້? ແມ່ນ ຢູ່ເຈົ້າອ່ອນ ລູກເປັນບ້າ ລູກກໍເປັນບ້າ ໂອ້ ຢູ່ຕ່າງຫາກ ລາວກໍຍ່າງໄດ້ໄປເປັດບໍ່? ຍ່າງໄປຄືກັນ ລາວຍ່າງຄືກັນບໍ່? ຍ່າງເລາະ ຍ່າງຫຍັງນີ້? ບໍ່ໄດ້ຍ່າງເນາະ ເພິ່ນບໍ່ຈັກຕົວ ພາສາບໍ່ຄືກັນ. ອໍ ເອົາ ຕັ້ງກ່ອນນະຈາເຄາະບຸນກຸມ ແມ່ນແຫຼະ ຊ່ວຍຈາຊິໃຊ້ແມ່ແຕ່ກ່ອນແຕ່ເຈົ້າຢູ່ນະ ເຍົາຈະຈາ. ອໍ ເອົາກັນເກົ່າກ່ອນເຍົາ. ອໍ ໃຫ້ລູກຫາເຂົາ ກ່ອນ. ຫຼານ ໃຊ້ໄທບໍ່ຈະຈາ. ອໍ ມາຢູ່ແຕ່ກ່ອນນະ ເກັນບຸນກຸມ ອໍ ຢູ່ນຳລູກວ່າຊະ. ຢູ່ນຳລູກນຳຫຼານເນາະ. ໂດຍ ໂດຍ ເອົາ ເອົາ ອັນນີ້ຊິໄປໃສອັນນີ້? ບໍ່ ຢູ່ເຮືອນ. ຢູ່ເຮືອນ. ໂດຍ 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 ເອົາ ເຮັດຈະບໍ່ໄດ້ເດ້ເຖົ້ານີ້. ອັນນີ້ໄມ້ເຮືອນເຮັດໃໝ່ເນາະນີ້. ພ້ອມໄວ້. ໂດຍ ໂດຍ ຕັດ ຕັດ. ຕັດເອົາເນາະ. ຕ້ອງຈົ່ງຊວນທາງນີ້. ຊິຈອກມຸງກີ້. ເຈົ້າ ຈົ່ງຫຼານລູກຕັດ. ມີເຮືອນຢູ່ເນາະ. ເອົາ ເອົາ ຄ່ອຍອ້ອມໄປ. ເຮືອນແນ່ ລູກເຮືອນແນ່. ໂດຍ ໂດຍ ເອົາ ຂໍອະນຸຍາດເລາະເບິ່ງ. ປ້າ ສວນກາເຟທຸກຄົນ. ອັນນີ້ດົງອຸ້ຍ ດົງອຸ້ຍບໍ່ມຶງນີ້? ດົງອຸ້ຍເຮືອນໃຜທຸກຄົນນະ. ດົງອຸ້ຍ ມຸງຕະຈາ ຕະຈາໂຕ. ໂອ້ ຈາ ອັນນີ້ເກາະໂຕນີ້ ອາກາບໍ່ ຫຼືຊິ ອາກາເນາະ ອາກາຄືກັນ. ອາກາຢວນ ອາກາຢວນ. ອາກາຢວນເກາະລູກຫຼານຊົງ ຫຼານກັບເກາະທຳ ບໍ່ໄດ້ກີ້ເຈີເນີ ຍ້ອນເງິນນະເຈີເກາະຊື່. ຊື້ເອົາ. ເພິ່ນຊື້ເອົາທຸກຄົນ ປານີ້. ເອົາເນາະ ເອົາ ກິນ ກິນ ກິນເນາະ. ນີ້ ນີ້ເຂົ້າ. ແປະເອີຍ ຂອບໃຈ ຂອບໃຈ ແປະ. ກິນ ກິນ ແປະເອີຍ ຈາໂດຍອ່ອງ. ກິນເຂົ້າເຈົ້າທຸກຄົນເດີ ເຂົ້າເຈົ້າ ເຂົ້າເຈົ້າ. ໂດຍ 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 ເອົາ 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 ໝາກເຂືອເນາະ ນີ້ເນາະ ໝາກເຂືອ ໝາກຫຸ່ງກໍມີ. ເພິ່ນປູກເນາະ ດຸດີເນາະ. ເອົາຫົງອັນນີ້ ກາເຟອະໄລອັນນີ້. ຂອງໃໝ່ໃນເຂດໃນ. ຂອງລາວໃນເຂດນີ້ທຸກຄົນນະ. ປຽດອັນນີ້ ກ້ວຍນີ້ກໍພັນໝົດລະ. ຜູ້ເປັນບ້າພັນ. ມັນພັນລິນ. ຕາຈ້າຢູ່ພີ້ ເຮັດຢູ່ເຮັດກິນຢູ່ພີ້ ໃຜຫາຟືນເຮີ ອີແມ່ຫາເອງ. ຊື້ອາຫານກິນເດີແມ່ເດີ. ເຮັດກະບາບທຸກຄົນເອີຍ. ຢູ່ກັນສອງເຖົ້າ ສອງພໍ່ແມ່ ລູກກະຕາມພາສາພື້ນບ້ານເຮົາວ່າເປັນບ້າ. ຕາມເວົ້າພາສາທາງວິທະຍາສາດເຂົາເອີ້ນວ່າສະຕິເສຍສະມາທິ. ສະຕິບໍ່ຄ່ອຍດີ. ອ້າວ ລູກຊ່ອຍ 50 ພັນເດີແມ່ເດີ. ຊື້ເກືອ ຊື້ແປ້ງນົວ ຊື້ ຖ້າວ່ານັ້ນກໍຊື້ອາຫານການກິນ ເວດມາຂາຍ ຊື້ກິນ ຫາກິນບໍ່ໄດ້ແລ້ວ ເຖົ້າແລ້ວ. ໄປປ່າໄປດົງກໍລຳບາກ. ແມ່ນ. ກະບາບ ຮ້ອງໄຫ້ເລີຍ. ຈ້າ. ກະບາບ ເອົາ ມີແຕ່ສູ້ໆ ແມ່ເຖົ້າເອີຍ. ລູກຊາຍ ສອງ ລູກຊາຍສອງຄົນ ຢູ່ແຍະ ຢູ່ ຢູ່ ເອົາ ຈະມຽງຢູ່ເງາະ ບັກຊາຍມັນຈະຫາງຕັດເປົານີ້ ທາງກວ່າເພື່ອກລວງ ສະເດົາລະເປົາ ຍຳກໍ ຊັ້ນນັ້ນຕາເນຍ ອັນໂປອັນໂຕຍເນຍ. ໂອ້ ເນາະ ອັນຕາ ອັນຕາລະຄືລາວເວົ້າວ່າລູກຊາຍລະສະຕິບໍ່ດີ ແລ້ວລາວມ້າງເຮີ ຟັນຊິນຟັນເຊີ ແບບຄືວ່າເນາະ ເຂົາມີຮູ້ດອກ ເຂົາຮູ້ຈັກແຕ່ວ່າຟັນໄປເລື້ອຍໆ ຍ່າງໄປເລື້ອຍ ຟັນໄມ້ຟັນຕອກ ທຳລາຍໄປໝົດ. ຄືສະຕິລູກຊາຍລາວບໍ່ດີນະ. ເຮົາກໍມີຈຳນວນຊ້ຳຫຼາຍຄົນ ເຮົາກໍຖືຕິດໄມ້ຕິດມືມານຳ ໄດ້ຢູ່ແຕ່ 50 ພັນ ຊ່ອຍແມ່ເພິ່ນ. ອາມຽງລະເປັນບ້າ ອາມົວເປັນບ້າ. ອໍ ເປັນບ້າໝົດສອງ. ເຖົ້າ ເຖົ້າ ກໍເອົາ ສູ້ໆເດີ ສູ້ໆ. ຖ້າວ່າເຮົາໄດ້ເຄື່ອງນຸ່ງຂອງຖື ເຮົາຈະເອົາມາຝາກເພິ່ນທີຫຼັງນະ. ແມ່ຕູ້ຜູ້ນີ້ເພິ່ນຢູ່ ຄອບຄົວເພິ່ນຢູ່ທີ່ບ້ານສະແລນ ທຸກຄົນ ຢູ່ລະຫວ່າງກາງບ້ານສະແລນເຕີກັບສະແລນເໜີ. ຈະເຫັນເຮືອນຫຼັງຄາຫຼັງດຽວເທົ່ານັ້ນ ຕິດແປະກັບແຄມທາງ ຢູ່ກັນແບບງຽບໆ ສອງເຖົ້າຢູ່ນີ້ແຫຼະ. ຍາມໜາວມັນກໍຄືຊິໜາວນະ ຜ້າຫົ່ມກໍຄ່ອນຂ້າງກໍບໍ່ທັນໄດ້ອົບອຸ່ນປານໃດນະ. ຫາຢູ່ຫາກິນສອງເຖົ້າຕາມລຳພັງນີ້ແຫຼະ ຫາຟືນເອງນະ ເພາະວ່າແຍກຄອບຄົວຢູ່ກັບລູກໃພ້ແລ້ວ ລູກໃພ້ລູກຊາຍເຂົາເຈົ້າກໍຄືວ່າແຫຼະ ຄອບຄົວກຸ່ມເພື່ອມັນທຸກຄົນນະ ເຂົາເຈົ້າກໍມີປະຊາກອນຫຼາຍແລ້ວ ລູກເຂົາເຈົ້າກໍຫຼາຍແລ້ວ. ຈຳເປັນຕ້ອງໄດ້ແຍກຄອບຄົວຢູ່ ຫາຢູ່ ຖ້າວ່າໂຕເລີມີໂທງມີທັນກະຈຶ່ງໄດ້ມີແບ່ງກັນຊ່ອຍເຫຼືອ ກັນ. ເດີແມ່ເຖົ້າເດີ ໄປເລີຍນີ້ ຂອງແທ້ ຢາສູບ ຢາສູບ ປະບໍ່ໄດ້ໂຕນີ້ ປະບໍ່ໄດ້ ໄປປ່າກໍຖືໄປນຳເລີຍ. ແມ່ນ. ຊາວບ້ານແຖວນີ້ແຫຼະເພິ່ນເຮັດນາແຊງເອົາທຸກຄົນເອີຍ ເນື່ອງຈາກວ່າຝົນຕົກດີ ແລ້ວກໍຍາມຝົນນ້ຳປ່າຊິໄຫຼຫຼາກ ເຮັດໃຫ້ເຂົ້ານີ້ຕາຍ ເພິ່ນກໍເລີຍມາດຳເຮັດນາແຊງເອົາ. ເອົາ ມາກັບທີມງານ ແວ່ນເຈົ້າ ບໍ່ ແວ່ນເຈົ້າ ຈີບເລີຍ ຈີບເລີຍ ໂຕໃດດີໆ ລະຍົກມາແລ້ວເນາະ ຂອງແທ້ ປາໂທຕາຍ. ກັບໄປໃສ່ບ່ອນເພິ່ນດຳນາ ມາຫຼາຍຄົນນະທຸກຄົນ ເຮົາກໍພໍດີຊິພາທຸກຄົນງໍ້ມາບັດນີ້ລະ ມາເບິ່ງເພິ່ນດຳ. ໂອ້ ມືອາຊີບເດີ ໂອ້ ໝົດ ເບິ່ງເພິ່ນດຳນາ ລົກກ້າທຸກຄົນເອີຍ. ອ້າວ ອັນນີ້ ໂອ້ ຫຼາຍຄົນແລ້ວເນາະບັດນີ້. ລູກຫຼານໝົດບໍ່ນີ້? ບັດເວລາດຳໄດ້ບໍ່ໄດ້ໄຖບໍ່? ລອງຖາມເພິ່ນ ບໍ່ດຳບໍ່ໄດ້ໄຖບໍ່? ຮະ? ໄດ້ໄຖບໍ່ເວລາດຳນະ ຫຼືວ່າດຳເສຍເລີຍ? ດຳເລີຍ. ດິນບວມຢູ່ແລ້ວເນາະ. ດິນນີ້ມັນມີນ້ຳຕະຫຼອດເລີຍ. ຍາມຝົນນີ້ບໍ່ໄດ້ເຮັດແລ້ວເນາະ. ຜູ້ຊາຍບໍ່ມາອາບນ້ຳເນາະ ມີແຕ່ຜູ້ຍິງເດ້. ແຕ່ກໍເພິ່ນກໍເຮັດແນວໃດ ທຸກຄົນ ລົກກ້າ. ຜູ້ຊາຍຂີ້ຄ້ານ. ຜູ້ຊາຍຂີ້ຄ້ານເນາະ. ເປັນຕາຢາກມາຢູ່ດີເນາະ. ປັບໝາກສິບເລີຍ ປັບໝາກສິບເລີຍເຈົ້າ. ຜູ້ຊາຍລະຂີ້ຄ້ານ ມີແຕ່ຜູ້ຍິງທຸກຄົນນະ. ພໍດີເລີຍ ມາສ່ຳໃດພໍດີເລີຍ ນຽມບ່ອນໃດເນາະ. ເພິ່ນລົກແລ້ວເພິ່ນກໍຊິດຳເລີຍເດ້ທຸກຄົນເອີຍ. ເພິ່ນບໍ່ໄດ້ໄຖ ເພາະວ່າດິນມັນອ່ອນຢູ່ແລ້ວ. ເຂົາເຈົ້າຂັນ ຂັນ ຂັນນັ້ນດຳເລີຍ. ດິນມັນອ່ອນ ດິນບວມນ້ຳຕະຫຼອດປີເລີຍ. ເດ້ ເທິງໆກໍມີໝາກກາເຟທຸກຄົນ ຕົ້ນກາເຟ. ຫັ້ນເດ້ ລົກກ້າເສື້ອກະທໍ່ໄວ້. ເພິ່ນລົກ ເພິ່ນບໍ່ໄດ້ມັດຄືເຂດທາງເຮົາເດ້ທຸກຄົນ. ໂອ້ ພຸ້ນດຳຢູ່ເທິງ. ໂອ້ ດຳຢູ່ເທິງກ່ອນ. ອໍ ລົກກ້ານີ້ເປັນດຳ. ຫ້າຄົນທີ່ເພິ່ນມາມື້ນີ້ ມີເຫັນຜູ້ຊາຍຈັກຄົນເລີຍມາ. ມີແຕ່ຜູ້ຍິງເນາະ. ຊາຍຂີ້ຄ້ານລາວ. ຄືຊິແມ່ນຄວາມເພິ່ນວ່າຊະ. ເຂົາເອີ້ນວ່າວັດທະນະທຳ. ປານີ້ເຫັນແຕ່ປານ້ອຍທຸກຄົນ. ລົງໄປເລີຍ ປ້າ ຜິວຫົວເຂົ່າເລີຍເນາະ. ຜິວເຂົ່າບໍ່ເນາະ. ປ້າ ລົງບໍ່ຮູ້ຈັນ. ພໍລາວຈະວ່າບໍ່ໄດ້ໄຖ ລົດໄຖ. ໂອ້ ລົງລົມເລີຍ. ອັນນີ້ກໍສ່ຳໄຖແລ້ວທຸກຄົນເອີຍ. ສ່ຳໄຖສ່ຳຄານ. ເສື້ອລອງເທົ້າ ແລ້ວກໍເສື້ອສົບມື. ເຕັມຊຸດເນາະ. ແຕ່ປີງຫຼາຍນະ. ຮະ? ປີງຫຼາຍ. ຢ້ານແມ່ນຢູ່. ປີງຫຼາຍ ທາກຫຼາຍ. ເຈົ້າກໍຈັບເຮົາແລ້ວກໍບໍ່ຈັກ. ນີ້ ສາມຈຸ່ມ ສາມຈຸ່ມ ສີ່ຈຸ່ມ. ແນວພັນ ແຕ່ລະແນວພັນມັນຄືກັນ. ນີ້ ເອົາ ອັນນີ້ຄືການວິຖີຊີວິດຢູ່ໃນເຂດຊາຍແດນລາວຫວຽດນາມ ເຂົາເຈົ້າຈະດຳຜັກດຳເຂົ້ານາປີ ແລ້ວກໍນາແຊງ ເຮັດນາໄດ້ສອງລະດູ. ເຮົາກໍເບິ່ງໄປແລ້ວກໍຊິເດີນທາງຕໍ່ທຸກຄົນ ແລະ ທາງອາຈານ ຊັອດເດັດ ລົມຫງາຍທວນ ເຮັດເວັນນະເຈົ້າ ຫັກຕົວ. ແນວໃດເຈົ້າກໍຊິເດີນທາງກັບລະ. ຮະ? ງູສິງ ດຶງຄໍລາກບໍ່? ບໍ່ແມ່ນງູສິງເດ້ນະ ງູເຫົ່າແລ້ວນະ. ລົມດີເນາະເຈົ້າເນາະ. ປິດກາເຟບໍ່? ນີ້ເອົາຈານລຳເງິນນີ້ປິດນຳ. ໂຢ ເຈົ້າເອີຍ ເຈົ້າເຮັດຜົວເລີຍ. ລາວໄລ່ຄົນນີ້ເຊັດໂລດເຈົ້າ. ເອົາ ເອົາ ເຮົາກໍຊິຂຶ້ນໃສ່ລົດ ແລ້ວກໍເດີນທາງໄປຕໍ່ອີກ ໃຫ້ທຸກຄົນຮັບຊົມອີກນະ.